ກາບສະບາຍດີ ແລະ ສະຫວັດດີຈ້າ ພໍ່ແມ່ພີ່ນ້ອງ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວເດີຈ້າ ແລ້ວກະມາພ້ອມຍິງລີສາວລາວເນາະ ສອງສາວເດີ. ມື້ນີ້ບໍ່ຄົບທີມ ມື້ນີ້ຂຶ້ນມາເຮັດກ້ວຍບວດຊີຢູ່ເຮືອນສາວຍິງທຸກຄົນ. ດຽວໄປເບິ່ງກັນເນາະວ່າວິທີເຮັດກ້ວຍບວດຊີສາວລາວຊິເປັນແບບໃດ. ແຕ່ເກົ່າບໍ່ໄດ້ເຮັດໃນເຮືອນເນາະທຸກຄົນ ພາກັນມາເຮັດຢູ່ຮົ່ມຂາມ ຮົ່ມຂາມໃຫຍ່. ສາວເອິນກຳລັງດັງໄຟເດີທຸກຄົນ. ໃຫ້ສາວເອິນເປັນຄົນດັງມື້ນີ້ ໃຫ້ສາວເອິນເປັນຄົນດັງ ດັງໄຟຊິຕົ້ມໝາກກ້ວຍພີ່ນ້ອງ. ມື້ນີ້ຂໍໂຕເປັນຄົນດັງມື້ໜຶ່ງບໍ? ໄດ້ຢູ່ບໍ? ໄດ້ຢູ່ ໄດ້ຢູ່ ໄດ້ຢູ່ບໍ? ເປັນຄົນດັງກໍລອດຢູ່ບໍ່ນ້ອ? ບໍ່ລອດກໍຕ້ອງລອດ. ໄງ ເບິ່ງກ່ອນ ເບິ່ງກ່ອນ ເທື່ອມັນບໍ່ຕິດ. ເປັນຄົນດັງນີ້ມັນຍາກເນາະທຸກຄົນ ຊ່ອຍກັນດັງສອງຄົນ ເພື່ອຊິໄດ້ ຈົນຊ່ອຍກັນດັງພີ່ນ້ອງ ຈົນຄວນກຸ້ມໆຢູ່ ເພື່ອຊິໄດ້ ຈັກຊິຕິດນັ້ນຫຼືບໍ່ ຄືຄວັນແບບ ຄັນຄວັນແນວນີ້ນະຕິດ ຂ້ອຍວ່າສະເອິນ ແມ່ນບໍ່? ວ່າການເປັນຄົນດັງນີ້ບໍ່ໄດ້ງ່າຍເດີທຸກຄົນ. ດຽວຖ້າໃຫ້ໄຟລຸກຈັກໜ້ອຍ ຈັ່ງຊິໄປເອົານ້ຳມາໃສ່ໝໍ້ຄ້າງໄວ້ເນາະ. ສະເອິນກຳລັງຊິຄ້າງໝໍ້ພີ່ນ້ອງ ຄ້າງໝໍ້ໄວ້ ເພາະວ່າໃຫ້ໝໍ້ພົດຈຶ່ງເອົາກ້ວຍລົງທຸກຄົນ. ຄັນເຮົາຊິເອົາລົງຕອນໝໍ້ບໍ່ທັນພົດນະ ກ້ວຍມັນຊິດຳ. ແມ່ນ ກ້ວຍສາມຫວີພີ່ນ້ອງ ນີ້ ບໍ່ໃຫຍ່ປານໃດ. ຕອນນີ້ສາວຍິງເພິ່ນທຳການຊິລ້າງກ້ວຍເນາະທຸກຄົນ. ແມ່ນ ກ້ວຍສາມຫວີ ພໍດີງາມເນາະ ສຸກສ່ຳນີ້ສາວຍິງ. ແມ່ນ ຄວັນ ຄວັນໄຟພີ່ນ້ອງ ລ້າງນ້ຳ. ໂອ້ຍ ໄດ້. ຕອນນີ້ສາວຍິງເພິ່ນກໍຕັດກ້ວຍ ຕຽມຊິລ້າງເນາະ ນີ້ ສອງແມ່ຄົວກໍແຊບຄືເກົ່າເນາະສາວຍິງ. ແຊບຄືເກົ່າ. ສາວລິນເພິ່ນຊວນເພິ່ນແລ້ວ ເພິ່ນວ່າເພິ່ນເຮັດແລ້ວມື້ວານນີ້ ເພິ່ນວ່າ. ຄືຕົວເຈົ້າບໍ່ທັນຊວນລາວ. ຊວນແລ້ວ ເພິ່ນວ່າເພິ່ນເຮັດແລ້ວ ເພິ່ນວ່າ. ກ້ວຍສາມຫວີເນາະ ສາວຍິງເພິ່ນຊິເຮັດເບິດບໍ່? ເຮັດເບິດ. ຢາກ ຕາໃຫຍ່ກວ່າທ້ອງ. ໝາກກ້ວຍກໍໝາກງາມໆ ພີ່ນ້ອງ. ຕຶງໆ ສະເອິນວ່າຕຶງຊ່ຳໃດ ກ້ວຍນະຄືນານສຸກແທ້ ສະເອິນວ່າ ຕຶງເດ້ ສະເອິນວ່າ. ຕັດໄດ້ເປັນທິດລະບໍ່ຈັກສາວຍິງ. ທິດປາຍ. ເຂົາວ່າຄັນເຮົາຕັດແລ້ວເຮົາໄປຈອບເພິ່ນດູແລ້ວເພິ່ນນານສຸກ ເພິ່ນວ່າ. ເຮົາຊິໃຫ້ສາວຍິງຈອບດຸເນາະ ແທ້ລະກ້ວຍກະຕຶງຢູ່ໄດ໋ທຸກຄົນ ຫາກເປັນທິດປາຍ ເຮົາກໍຊິສຸກ. ຖ້າຄັນແມ່ນຄວາມເພິ່ນວ່າກະ ຄັນມັນຕຶງອັນນັ້ນນີ້ນະ ບໍ່ເກີນ 2-3 ມື້ນະສາວຍິງ. ແມ່ນ. ອັນນີ້ສາວຍິງເພິ່ນຈອບດຸໂພດ. ຈອບດຸໂພດ. ສາມໜ່ວຍເດີພີ່ນ້ອງເອີຍ. ຄວັນໄຟພີ່ນ້ອງ ກຸ້ມໆຢູ່. ນີ້ ຕອນນີ້ກໍຮອດ ມັນຮ້ອນສ່ຳນີ້ນະ ເອົາລົງໄດ້ທຸກຄົນ ໝໍ້ ແມ່ນ ໝໍ້ຮ້ອນສ່ຳນີ້ເອົາລົງໄດ້ ເຂົາຍິ່ງຊິເອົາກ້ວຍລົງ. ແມ່ນເດ້ ເພາະວ່າຄືເພິ່ນເຄີຍເຮັດ ສາວຍິງເພິ່ນກໍເອົາກ້ວຍ ເລີ່ມເອົາກ້ວຍລົງເນາະ ກ້ວຍລົງໝໍ້ແລ້ວ ໄປຕົ້ມ. ຕອນນີ້ກໍຕົ້ມໝາກກ້ວຍປາເມຍເນາະ ໄຟກໍລຸກໄດ້ໃຈອີ່ຫຼີ. ດຽວໄຂເບິ່ງກ່ອນ. ເພິ່ນກຳລັງເດືອດ ກຳລັງຟົດບຸກໆ. ນ້ຳຫຼາຍໂພດສາວຍິງ. ນ້ຳຫຼາຍໂພດເກີນ ນ້ຳຫຼາຍໆເດ້. ແມ່ນ ນ້ຳຫຼາຍໂພດ. ສ ສາວຍິງເພິ່ນໄປອັນເດັດໃບເຕີຍມາ ມາອັນມ້ຽນໃສ່ຕົ້ມ ອັນຂ້ຽວນ້ຳຫວານເນາະ. ແມ່ນ ມັນຈັ່ງຫອມເດ້. ໝາກກ້ວຍມັນຈະໃສ່ເດ້ ມັນຈັ່ງຫອມ. ສາວຍິງເພິ່ນກໍມັດໃບເຕີຍເນາະໄວ້. ນີ້ ອັນນີ້ຄືແມງຄັບເດີທຸກຄົນ. ແມງຄັບມັນຄອມປ້ອມເດ້ເນາະ ມັນມັກຢູ່ໃນຄອມປ້ອມ. ແຕ່ບ້ານຂ້ອຍຊິເອີ້ນວ່າແມງຄັບຂາ. ນີ້ ອັນຄືເອີ້ນແມງຄັບນະ ແມງຄັບຂາ. ແມງຄັບຂາ ແມງຄັບລາວ. ແມ່ນ. ຕັ້ງຊື່ຍັງເປັນຕາຢ້ານພີ່ນ້ອງ. ອັນນີ້ກໍຕຽມນ້ຳມາໄວ້ ອັນນອກ ອັນຕົ້ມໝາກກ້ວຍເນາະ ນອກອັນໝາກກ້ວຍທີ່ເວລາອັນກະວ່າເພິ່ນສຸກແລ້ວກໍຊິຕັກມານອກນ້ຳເຢັນໄວ້. ຕັກແລ້ວທຸກຄົນ ມານອກນ້ຳເຢັນໄວ້ ຈັ່ງອັນ ຈັ່ງປາດກ້ວຍບັດນີ້. ຫອມນ້ຳໃບເຕີຍເດ້. ນີ້ ຕອນນີ້ກໍເລີ່ມ ມັນເອົາມານອກນ້ຳເຢັນແລ້ວ ແລ້ວກໍມາແກະນະທຸກຄົນ. ນີ້ ສາວຍິງກັບສາວຫວານ ແລ້ວກໍສາວລອຍເນາະ ເພິ່ນກຳລັງແກະນຳກັນ. ສາວຍິງເພິ່ນວ່າກ້ວຍມັນຢາກເລະໂພດ ເຮັດອັນຕັ້ງແຕ່ມື້ວານນະ ຊິພໍດີເພິ່ນວ່າ. ແມ່ນ ວັນພໍດີ ມື້ສຸກແດ່ ມື້ບໍ່ສຸກແດ່ ບັດມື້ນີ້ພັດເລື່ອງເຮັດເອີມເຕີມ. ແນວເບິດຄືນສອດແຈ້ງເນາະ ມື້ຄືນນີ້ກໍໄດ້. ຄັນໄດ້ສຸກແລ້ວກໍສຸກໄວໆ ຄັນບໍ່ສຸກກໍຈອກເທົ່າໃດກໍບໍ່ສຸກຈັກເທື່ອ. ນີ້ ຕອນນີ້ສາວຍິງເພິ່ນກະທຳການຖອກກະທິລົງເນາະ. ກະທິກ່ອງໜຶ່ງ. ຫອມເດ້. ກະທິກ່ອງໜຶ່ງ. ນີ້ໝາກກ້ວຍເນາະ ຕອນນີ້ສາວຍິງເພິ່ນກໍກຳລັງປາດເນາະ ປາດຕຽມຊິອັນເອົາໄປຕົ້ມໃສ່ກັບນ້ຳກະທິອີກເທື່ອເນາະ ແລ້ວກໍຈັ່ງໃສ່ນ້ຳຕານ ແລ້ວກໍແລ້ວບໍ່ສາວຍິງ? ແລ້ວ. ນີ້ ມັນ ສາວຍິງເພິ່ນກະໃສ່ນ້ຳຕານແລ້ວເນາະ ຂ້ຽວນ້ຳຕານ. ໃສ່ໝາກກ້ວຍ ໃສ່ໝາກກ້ວຍລົງໄປ. ໃສ່ໝາກກ້ວຍລົງໄປພີ່ນ້ອງເອີຍ ພີ່ນ້ອງປ້ອງປາຍ. ວັນນີ້ແຕ່ຊ້າງແລ້ວເດ້ພີ່ນ້ອງ ວ່າມາເຮັດຢູ່ພີ້ ມາເຮັດຢູ່ອັນກົງຂາມພີ້ ກໍຍັງໄດ້ຍິນສຽງຄືເກົ່າ. ນີ້ຊ້າງບໍ່ຫວິດພີ່ນ້ອງເອີຍ. ນີ້ ຕອນນີ້ກະຕັກເສີບແລ້ວທຸກຄົນ ສຸກແລ້ວ ຮອດເວລາຮັບປະທານ. ຕັກເສີບ ຕັກເສີບ ຕັກເສີບ. ມີເດັກໆມາກິນນຳເນາະ ສາມຄົນ. ສາວລອຍ ສາວລາເຕ້. ແຕ່ນາງຫວານຍັງໄປຢາມເບັດເບາະ ເພິ່ນໃສ່ເບັດ. ນາງລອຍ ນາງຫວານ ທາເຕ້. ເປັນຈັ່ງໃດລອຍ? ຊີມ ຊີມ ສາວຍິງຊີມ. ກ້ວຍສົ້ມ. ເປັນແນວເລີ? ແຊບຢູ່. ແຊບບໍ່ເດັກໆ? ແຊບ ແຊບ. ນ້ອງບໍ່ກິນກໍວ່າແຊບ. ເດີພີ່ນ້ອງ ກິນຫວານເດີຈ້າ ຫວານກ້ວຍບວດຊີ. ກິນໄປກິນມາບໍ່ແມ່ນປວດຊີຊ້ຳ ເປັນຍາພໍ່. ກໍກິນຢູ່. ໂອເຄນະທຸກຄົນ ເຮັດກ້ວຍບວດຊີມື້ນີ້ກໍແຊບໆນະທຸກຄົນ. ພີ່ນ້ອງ ຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ລະເດີ ມື້ໜ້າພໍ້ກັນໃໝ່ຈ້າ. ຈັ່ງໃດກໍຢ່າລືມຝາກເປັນກຳລັງໃຈໃຫ້ນ້ອງເອິນສາວລາວແດ່ເດີຈ້າ ແລ້ວກໍຍິງລີສາວລາວເນາະ. ຖ້າຜູ້ໃດມັກຄລິບນີ້ກໍຢ່າລືມກົດໄລ້ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະທຸກຄົນ. ກັບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.